ສະບາຍດີ 大家好. ຄລິບນີ້ກະເປັນຄລິບທີສອງ. ມາເດີ ກິນຕຳເຂົ້າປຸ້ນນຳກັນ. ຫວຍ ຄືຊິຄວ້ຳນີ້ແຫຼະ. ຄົນກ່ອນເນາະ. ປ້າດ ຈົນເດີໄປລະ. ລອງ ລອງ ລອງ. ມາເດີ ກິນຕຳເຂົ້າປຸ້ນນຳກັນ. ອັນນີ້ກໍບໍ່ໄດ້ຕຳເອງດອກເນາະ ແຕ່ວ່າໄປຊອກຊື້ເອົາ. ຕຳເຂົ້າປຸ້ນໃສ່ຜັກກ້ານຈອງ. ແຊບ. ຕຳເຂົ້າປຸ້ນໃສ່ນ້ຳປູ. ກວ່າຊິຫາຊື້ໄດ້ ໄປຮ້ານໃດ ເປັນນຳຍັງເຊົາພຸ້ນຕິເບາະ ໄປຮ້ານໃດກໍເວົ້າວ່າ ເຂົ້າປຸ້ນບໍ່ທັນມາສົ່ງວ່າຊັ້ນ. ຄັນຊິຕຳເອງກໍຢູ່ຫໍພັກ ຕ້ອງໄດ້ຊື້ ກໍວ່າທຸກຢ່າງ. ແມ່ນເສຍໂພງ. ແບບ ງາກກໍເຫັນຟ້າ. ແຊບຂະໜາດ. ໄດ້ຜັກຊີມານຳ ຜັກຊີກິນກັບຕຳເຂົ້າປຸ້ນນີ້ ເຂົ້າກັນຂະໜາດ. ມື້ນີ້ກະອາກາດດີຂະໜາດ. ໝູຫຼາຍ ໃສ່ໃຫ້ເບິ່ງແດ່. ເລື່ອງຕິດຕາມ. ກິນໄປນຳ ຄົນໄປນຳ. ເສັ້ນເຂົ້າປຸ້ນມັນຢາກເດີແລ້ວເນາະ ກວ່າຊິເຮັດຫຍັງແລ້ວແຕ່ລະຢ່າງ. ອງມາລະ. ຫຼືວ່າຊິກິນແບບນີ້ເນາະ ຫໍ່ໃສ່ຜັກສະຫຼັດ. ໂອ້ຍ ກ້ອງ. ເຜັດ ວ່າຊິກິນແບບນີ້ ຫໍ່ໃສ່ຜັກສະຫຼັດ ວ່າຊິກິນແບບນີ້ ຫໍ່ໃສ່ຜັກສະຫຼັດ. ກໍມີຫຼາຍຄົນກໍຄອມເມັນຫຍັງຫຼາຍຢ່າງ ກໍຄືຕອນນີ້ຕຸ້ມຍັງບໍ່ທັນມີໄມເນາະ ເພາະວ່າກໍບໍ່ທັນໄດ້ຊື້ແຫຼະ. ດຽວກຳລັງເບິ່ງຢູ່ ກຳລັງເບິ່ງຣີວິວວ່າໂຕໃດໃຊ້ດີ ໂຕໃດໃຊ້ບໍ່ດີ. ແລ້ວກໍຄິດວ່າ ກໍເຂົ້າໃຈເນາະ ບາງທີເຮົາຄິດວ່າມັນງ່າຍໆ ແຕ່ລອງມາເຮັດເບິ່ງມັນກໍບໍ່ໄດ້ງ່າຍ ແລ້ວມັນກໍບໍ່ໄດ້ຍາກ. ກິນແບບນີ້ແຊບ ກິນແບບຫໍ່ໃສ່ຜັກສະຫຼັດ. ຕຳເຂົ້າປຸ້ນນີ້ກິນຈັ່ງໃດກໍບໍ່ເຄີຍເບື່ອເນາະ ກິນມາຕັ້ງແຕ່ນ້ອຍຈົນໃຫຍ່. ຜັກຊີຄືກັນ ຜັກຊີນີ້ຕອນຍັງນ້ອຍບໍ່ຄ່ອຍມັກ ຖ້າແມ່ເຮັດເອາະໄກ່ ຫຼືວ່າເອາະຫຍັງໃສ່ຜັກຊີໃຫ້ກິນນີ້ ຈະບໍ່ກິນເລີຍ ຈະບອກແມ່ວ່າບໍ່ຕ້ອງໃສ່ຜັກຊີເດີ. ແຕ່ພໍໃຫຍ່ມາກະລອງມາລອງຊິມແລ້ວກະມັກ. ທີ່ຈິງ ໂຕນີ້ເປັນຂາຍຂອງສົດເນາະ ເຮັດໃຫ້ງານຕື່ນຕົວເອງ. ດຽວຖ້າຊື້ກ້ອງໃໝ່ມາກ່ອນ ຕົວເອງໃສ່ກ້ອງໂທລະສັບ. ນີ້ຕົວນີ້ເດ້ ກິນຊິເບິດເລີຍເນາະ ແກະອອກມາຈ້າ ທຸກຢ່າງກໍຄືໄດ້ມາແຕ່ຕະຫຼາດ. ຕົວນີ້ຖ້າຫຍັງ ຢູ່ຫໍພັກ ຢູ່ຫໍພັກ. ຕອນນັ້ນທີ່ລັງເລໃຈວ່າຊິບໍ່ເຮັດຄລິບ ກໍເພາະວ່າຕົວເອງເປັນຄົນທີ່ແບບກິນບໍ່ໄດ້ຫຼາຍ ກິນໄດ້ໜ້ອຍ ຢ້ານວ່າຄັນວ່າເຮັດຄລິບ ເບິ່ງຈາກແຕ່ລະຄົນທີ່ເຮັດຄລິບກິນ ເຂົາຮູ້ສຶກວ່າເຂົາກິນໄດ້ຫຼາຍ. ແຕ່ຕົວເອງເປັນຄົນກິນບໍ່ໄດ້ຫຼາຍນະ ກິນຢູ່ມັນຍິກມັນຍ່ອຍ ແຕ່ວ່າກິນໜ້ອຍດຽວກໍອີ່ມ. ມັກ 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 ລົມມາເຢັນຂະໜາດ. ໝາກກະເດັນກໍຊື້ມາຕັ້ງແຕ່ມື້ຫັ້ນລະ ຊື້ມາສອງມັດ ກິນຄວາມເລີກ. ຜັກສະຫຼັດກໍຄືກັນ ອັນນີ້ຄືກັນ ຕັ້ງແຕ່ມື້ນັ້ນ.